ກະສະບາຍດີເນາະທຸກຄົນເນາະ ຍາມເຊົ້າເວລາ 7 ໂມງປາຍ. ມື້ນີ້ກະຊິພາມາສວນເນາະ ນີ້ມາກັບອ້າຍສອງຄົນມື້ນີ້. ທາງເຮົາຖືວ່າອັນຕະລາຍອີ່ຫຼີ ຍ່າງເອົາເນາະ ບໍ່ໄດ້ຂີ່ລົດ ລົດໄປບໍ່ໄດ້ ເພາະວ່າເຮົາມີແຕ່ລົດອີຕອກໆເນາະ ລົດມັນຂຶ້ນບໍ່ໄດ້ແນ່ນອນ ເລີຍບໍ່ໄດ້ຂີ່ມາ. ແຕ່ວ່າແຖວນີ້ເຂົາເຈົ້າໃຊ້ແຕ່ລົດໄຖເລີຍໄປໄດ້ ແຕ່ວ່າເຮົາບໍ່ມີລົດໄຖ ມັນໄປບໍ່ໄດ້ເນາະ. ອັນນີ້ບັນຍາກາດທາງໄປສວນ ນີ້ ຍ່າງໄປອີກຈັກໜ່ອຍກະຊິພໍ້ຫ້ວຍເນາະ ດຽວເຮົາຊິໃຫ້ເບິ່ງຕອນເຫັນຫ້ວຍມັນຊິເປັນຈັ່ງໃດ. ຕອນນີ້ກໍຮອດຫ້ວຍເນາະ ດຽວຊິໃຫ້ຖ່າຍເບິ່ງ. ເປັນຫຍັງເຮົາຈຶ່ງບໍ່ຂີ່ລົດມາເນາະ ຍ້ອນວ່າທາງມັນອັນຕະລາຍອີ່ຫຼີເນາະ. ເບິ່ງ ຄືລົດຕອກໆເຮົາຄືໄປບໍ່ໄດ້ເນາະ ມັນຊິໄປໄດ້ສະເພາະລົດໄຖຄໍຍາວຫັ້ນນະ ແຕ່ວ່າເຮົາບໍ່ມີເລີຍ ບໍ່ໄດ້ຂີ່ມາ. ນີ້ບັນຍາກາດຫ້ວຍ ເຫັນທາງຊິມື່ນໆຊີ້ນີ້ກະຂຶ້ນບໍ່ໄດ້ເດ້ລົດນີ້. ມັນກະ ຄັນຊິຂຶ້ນໄດ້ກະຫຼາຍຄົນນະ ຍູ້ຊ່ວຍ ໃຊ້ແຮງເຫື່ອແຮງອີ່ຫຼີເນາະ ເຮົາເລີຍ ຄົນເຮົາບໍ່ມີ ກໍເລີຍຕັດສິນໃຈຍ່າງເອົາ. ນີ້ ຂ້າງຫ້ວຍກໍມີຄົນປູກມັນເສີຍ ຈີດ ປຶບໆ ນີ້ເຫັນບໍ່ ວັນນີ້ແຫຼະມັນ ຖ້າເປັນລົດຕອກໆເຮົານີ້ ຄາແຕ່ບ່ອນນີ້ເລີຍ ຄາແຕ່ບ່ອນນີ້ແຫຼະ ຂຶ້ນບໍ່ໄດ້ແນ່ນອນ. ມັນບໍ່ຢາກແຮງເລີຍເນາະ ມັນເປັນລົດເກົ່າແຫຼະ ເລີຍບໍ່ແຮງປານໃດ. ເຮົາອາໄສຂີ່ແຕ່ຍາມແລ້ງເນາະ ຍາມຝົນບໍ່ຕົກມັນກະຊິຂຶ້ນໄດ້ຢູ່ ຄັນຝົນຕົກປຽກໆນີ້ມັນກະຂຶ້ນບໍ່ໄດ້. ຫ້ວຍ ອັນນີ້ເຂົາເອີ້ນຫ້ວຍໝາກກໍເນາະ ນີ້ເນາະ ຫ້ວຍໝາກກໍ. ນີ້ ນ້ຳກໍບໍ່ເລິກປານໃດດອກ. ໂອ້ ຍ່າງຂ້າມໄດ້ຢູ່. ຄັນຍາມຝົນຕົກແຮງ ຫ້ວຍ ນ້ຳຫຼາຍອີ່ຫຼີ ຍ່າງບໍ່ໄດ້ຕອນນີ້ ນ້ຳເລິກແຮງ. ມາຮອດນີ້ກະໃກ້ຊິຮອດສວນເຮົາແລ້ວເນາະ. ອັນນີ້ຄືຕົ້ນກາເຟກາງເດີ ຢ້ານບາງຄົນບໍ່ຮູ້ເນາະ. ສູງເດ້ ສູງແທ້ ສູງຫວາ ສູງ ຕົ້ນກາເຟກາງ. ອັນນີ້ຄືຕົ້ນກາເຟກາງ ນີ້ ສູງ. ບາງຄົນຊິຄິດວ່າຕົ້ນກາເຟກາງສູງປານນີ້ແລ້ວຊິເກັບຈັ່ງໃດເນາະ. ເວລາເຮົາເກັບເນາະ ເຮົາຊິຕັດເປັນໄມ້ເກາະເນາະ ໄມ້ເກາະຍາວໆ ແລ້ວເຮົາກໍໄປກອກມັນປາຍມັນລົງມາ ມັນບໍ່ຫັກເນາະ. ມັນເປັນແບບວ່າຕົ້ນກາເຟມັນໜຽວນະ ມັນບໍ່ຫັກ ມັນບໍ່ຫັກແນ່ນອນ. ຄືສົມມຸດວ່າຕົ້ນຊີ້ເນາະ ຕົ້ນໂຕນີ້ນີ້ ສູງໆນີ້ ເຮົາຊິເກັບຊີ້ນີ້ ເຮົາຕ້ອງເອົາໄປກອງຢູ່ເທິງເນາະ ກອງຢູ່ແຖວມໍ່ໆຊິຮອດປາຍ ເຮົາກອງມາມັນກໍບໍ່ຫັກເນາະ. ອັນນີ້ຄືວິທີເກັບກາເຟກາງເນາະ. ວິທີເກັບກາເຟກາງເຮົາແບບວ່າບໍ່ໄດ້ເລືອກເນາະ ແບບວ່າເກັບໃນສຸກຊີ້ ເຮົາບໍ່ໄດ້ເລືອກ ເຮົາຍາມເກັບ ເກັບຮູດບາດດຽວເລີຍ ຮູດເທິງໃນ ເທິງຫຍັງ ໝາກຂຽວໝາກດິບເລີຍ ໝາກຂຽວໝາກດິບ ເອີ ບໍ່ແມ່ນ ໝາກແດງໝາກດິບເລີຍ ໄປພ້ອມກັນມາ. ແມ່ນເຮົາກໍບໍ່ທັນເອົາໄປຂາຍເນາະ ບາງຄົນກໍເອົາຂາຍເລີຍ ແຕ່ວ່າເຮົາສ່ວນຫຼາຍຊິເອົາໄປຕາກ ຕາກແຫ້ງ ແລ້ວກໍເອົາມາສີເນາະ. ດຽວເຮົາຊິຕັດໄປເບິ່ງຕອນຂ້ອຍອີກ ມັນມີຂ້ອຍອີກອັນໜຶ່ງເນາະ ກໍເຮົາຊິບໍ່ຂີ່ລົດມາ ດຽວໄປຮອດຂ້ອຍຊິຖ່າຍໃຫ້ເບິ່ງອີກ. ກໍມາຮອດຂ້ອຍໂຕເຮົາວ່າເນາະ ອັນນີ້ຄືມັນຊິເປັນຂ້ອຍເນາະ ຂ້ອຍຍາວ ນີ້ ດຽວຊິໃຫ້ເບິ່ງ ນີ້ມັນເປັນຂ້ອຍຍາວ ປູ້ ລົດຕິກຕອກເຮົາຄືແບບໄປບໍ່ໄດ້ແນ່ນອນເນາະ. ມັນເປັນດິນແກ່ນເນາະ ດິນແກ່ນນະ ເວລາຝົນຕົກມາມັນກໍຊິເຮັດໃຫ້ມື່ນເນາະ ໃຫ້ມັນແບບວ່າລົດຕິກຕອກເຮົາມັນບໍ່ແຮງຢູ່ແລ້ວນະ ເຮົາມາແບບມາເຈີແບບນີ້ ມັນແບບດິນແກ່ນຳ ແລ້ວກໍຝົນຕົກໃສ່ນຳ ມັນມື່ນ ມັນກໍຂຶ້ນບໍ່ໄດ້ແນ່ນອນ. ແຕ່ວ່າຖ້າລົດໄຖແບບລົດໄຖຄໍຍາວທາງນີ້ກໍ ມັນກໍຊິຂຶ້ນໄດ້ຢູ່ ແຕ່ວ່າຄັນແບບໜັກໆນີ້ ມັນກໍຊິຂຶ້ນບໍ່ໄດ້ດອກ ຝົນຕົກໜັກໆຫຼາຍ ແບບຝົນຕົກແຮງໆ ແລ້ວກໍກາເຟຫຼາຍໆຊີ້ນີ້ກໍຂຶ້ນບໍ່ໄດ້ຄືກັນ ມື່ນແຮງເນາະ. ອັນນີ້ຊິເບິ່ງພາບອາກາດ ຄືຍາວຫຼາຍ ຂ້ອຍພຸ້ນນະ ສັດຕອດ ປູ້ ມັນຍາວ ຂ້ອຍຍາວໂຕນີ້. ດຽວເຮົາຈະໃຫ້ເບິ່ງ ນີ້ ບັນຍາກາດຮອບສວນກະຊິມີແຕ່ປ່າດົງເນາະ ປ່າກົກກາເຟກາງແຫຼະ. ກາເຟກາງເຂົາຊິປູກແບບນີ້ເລີຍເນາະ ປູກເລີຍຈັ່ງຊີ້ ວ່າຄົນແຕ່ກີ້ແຕ່ກ່ອນເຂົາມາປູກແລ້ວເຂົາກໍຖິ້ມເລີຍເນາະ ມາປູກແລ້ວ ມາປູກເຂົາກໍປະເລີຍບາດນີ້ ປະ ພຸ້ນ ບາດມັນເປັນໝາກ ຄັນຂ້ອຍມາເກັບເຂົາບໍ່ໄດ້ຮັກສາດອກ ເພາະວ່າເຫັນວ່າມັນຈະມີຕົ້ນໄມ້ຕົ້ນໃຫຍ່ອີ່ສັງ ປ່າຮົກຊີ້ເຂົາບໍ່ໄດ້ຖາງ. ນີ້ຂ້ອຍເຮົາຍັງຍາວຢູ່ເລີຍ ຍັງບໍ່ທັນສຸດ ພີ້ ເບິ່ງໃນທາງ ໂອ້ ຍາວເຕີບ ຊວບ ອັນນີ້ກໍຍັງບໍ່ທັນຮອດສວນເຮົາເນາະ ຈັກໜ້ອຍກໍຮອດລະ ອີກນິດດຽວ. ເອົ້າ ຕອນນີ້ເຮົາກະມາຮອດສວນເຮົາແລ້ວເນາະ ອັນນີ້ຄືບັນຍາກາດຮອບສວນຂອງເຮົາ ທີ່ມີຕົ້ນກາເຟເຕັມໄປເບິດ ນີ້ ນີ້ ບາງຄົນອາດຈະເຫັນມຸມສູງເນາະ ດຽວເຮົາຊິຖ່າຍເບິ່ງມຸມສູງວ່າມັນເປັນຈັ່ງໃດ ດຽວໄປເບິ່ງກັນ. Summer in the hills, those hazy days I do remember. We were running still, had the whole world at our feet, watching seasons change. Our roads were lined with adventure, mountains in the way couldn't keep us from the sea. Here we stand, open arms. This is home where we are, ever strong in the world that we made. I still hear you in the breeze. ມື້ນີ້ເກັບກາເຟກ່ອນ ຖ່າຍມາເບິ່ງເກັບກາເຟ ນີ້ກາເຟວ່າໄງ ອິ ໃຜທີ່ຢາກມາເກັບກາເຟກັບນຳຂ້ອຍກະມາເກັບໄດ້ເດີ ເພາະວ່າຂ້ອຍຍັງຕ້ອງການຄົນງານມາເກັບຊ່ອຍຢູ່. ເອົາແບບຜູ້ສາວເລີຍ ຮັບສະເພາະຜູ້ສາວ ຜູ້ສາວແບບທີ່ວ່າບໍ່ມີແຟນຫັ້ນນະ ມາເກັບນຳຂ້ອຍໄດ້ເດີ. ຜູ້ສາວນີ້ຂ້ອຍຊິຈ້າງລົງເປັນ ລົງແບບລົງພິເສດເດີ ຈິງ ລົງພິເສດ ລົງພິເສດ ປີ ກາເຟກະສຸກຫຼາຍຢູ່ດອກ ກໍພໍໄດ້ເກັບຢູ່ ມື້ໜຶ່ງຄັນເກັບໄວໆແດ່ກະໄດ້ຢູ່ດອກ 40-50 ໂລປະມານນີ້ແຫຼະ. ແຕ່ວ່າຂ້ອຍເກັບສາຄືຊິບໍ່ໄດ້ດອກຂ້ອຍ ຢ່າງຫຼາຍກໍຊິໄດ້ສອງເຍາະ. ໂອ້ຍ ນີ້ ເບິ່ງນີ້ ນີ້ ສຸກຫຼາຍເຕີບຢູ່ເດ້. ເຮົາມາເບິ່ງຕົ້ນກາເຟຕົ້ນນີ້ ປາໂທ້ ສຸກຫຼາຍອີ່ຫຼີ ພຸ້ນ ສຸກຫຼາຍເປັນຫຼາຍ. ຂ້ອຍເກັບໄດ້ຫຼາຍແດ່ເນາະ ຊິເຕັມເຍາະລະ ຫາໃສ່ເທື່ອໜຶ່ງຂ້ອຍກໍປິດມ້ຽນ ຝາກເຕັມໄວ້ໆ ຖ່າຍໃຫ້ເບິ່ງອີກ. ກ່ອນຊິປິດແບບບໍ່ຈັກຊິເວົ້າ ຈັກຊິເວົ້າແນວໃດເນາະ. ໄປຂຶ້ນມາກໍຢາກມີຄົນເກັບນຳເດ້ ເກັບຜູ້ດຽວນີ້ບໍ່ໄຫວ ບໍ່ໄຫວ. ທີ່ໝາກກາເຟ ບໍ່ໂຟກັສນີ້ ສຸກເຕັມທີ່ຈົນຊິຫຼົ່ນແລ້ວນີ້ ເກັບບໍ່ທັນນີ້ຫຼົ່ນເດ້ນີ້. ດຽວປິດກ່ອນ. ເຮົາກະມາເກັບຕົ້ນໄມ້ ນີ້ ຕົ້ນນີ້ກະສຸກຫຼາຍຢູ່. ໂອ້ຍ ຈະມີຄົນເກັບນຳເດ້ເນາະ. ເອົາເນາະ ຕອນນີ້ເຮົາກະເຕັມເຢາະຮຽບຮ້ອຍແລ້ວນີ້ ເຕັມເຢາະ. ເຮົາກະຊິກຳລັງຊິຍ່າງໄປຖອກເນາະ ຍ່າງຍາກອີ່ຫຼີ. ແບບດຽວກັບແມ່ມ່ານເນາະ ທີ່ກຳລັງມີລູກ ຄ່ອຍຍ່າງຫັ້ນນະ ເບິ່ງທ່າຍ່າງ ໄດ້ຈັບກະເຢາະໄວ້ອີກ ໂອ້ຍ. ແບບດຽວແບບຄົນກຳລັງມີລູກນະ ກຳລັງຊິຄອດນັ້ນ ດຶບດັບດຶບດັບຢູ່. ບ່ອນຖອກກະໄກເຕີບ ພຸ້ນເດ້ ບ່ອນຖຽງເຮົາພຸ້ນແຫຼະ. ດຽວເຮົາຊິຍ່າງໄປຖອກໃຫ້ເບິ່ງເນາະ. ໂອ້ຍ ຄິດບໍ່ອອກເລີຍສະພາບຕອນນີ້ ແບບດຽວກັບແມ່ມ່ານນະ ທັງໜັກທ້ອງອີກ. ໃຜທີ່ແບບວ່າຢາກທົດສອບ ຜູ້ຍິງນະ ຢາກທົດສອບແບບວ່າມີລູກມັນເປັນຈັ່ງໃດນະ ລອງມາເກັບກາເຟກ່ອນກະໄດ້ເດີ ແບບດຽວກັນເລີຍນີ້. ໂອ້ຍ ມາຮອດແລ້ວ ເຮົາກຳລັງໄດ້ເຢາະໜຶ່ງເນາະ ເຂົາຄືຊິໄດ້ຄືກັນແຫຼະ. ດຽວຫາກະສອບມາຖອກກ່ອນ. ຕອນນີ້ເຮົາກະໄດ້ກະສອບນະ ດີ ໃຫຍ່ເຕີບເລີຍ ເຕັມໆນີ້ໄດ້ຢູ່ໝ່ອງ 40 ປາຍໂລ. ດຽວເຮົາກະມາຖອກເລີຍ ວິທີຖອກຂອງເຮົາຄືງ່າຍໆເລີຍ ເອົາປາກກະສອບມາຍັດໃສ່ກະເຢາະ ເຮົາກະຖິ້ມລົງບາດນີ້ ປຶບ ແບບນີ້. ໂອ້ຍ ກະຊິກະຍັງຖ່າຍເນາະ ເຢະ ຮຽບຮ້ອຍ. ບໍ່ໄດ້ຍາກ ແຕ່ວ່າຄືຮູ້ສຶກວ່າມີກາເຟໃນເກີບອີກໜ້ອຍໜຶ່ງ ຖິ້ມລົງເລີຍ. ດຽວເຮົາຊິນັ່ງພັກແລ້ວກະໄປເກັບຕໍ່ອີກເນາະ. ຕອນນີ້ເຮົາກະມາເກັບກາເຟເຢາະທີສອງເນາະ ຊິເຕັມແລ້ວນີ້ ລືມຖ່າຍໃຫ້ເບິ່ງ ໝໍຊິເຕັມແລ້ວຄຶດອອກນີ້ ອີກຕົ້ນນີ້ດຽວນີ້ຄືຊິເຕັມແຫຼະ ລືມຖ່າຍໃຫ້ເບິ່ງ ລືມ ເພິ່ນເກັບໝໍຊິເຕັມແລ້ວຈັ່ງຄຶດອອກວ່າ ນີ້ຄັນໝາກຫຼາຍເຮົາກະຮູດໃສ່ເລີຍ ບໍ່ຕ້ອງຍາກ. ດຽວເຮົາເບິ່ງຊີ້ນີ້ ໝາກແດງຫຼາຍນີ້ ໃສ່ເລີຍໂລດ ມັນຊິເກັບຍາກແດ່ເນາະ. ຜູ້ໃດບໍ່ຮູ້ວິທີເກັບນີ້ ມື້ໜຶ່ງນີ້ໄດ້ໜ້ອຍເດ້ ເກັບບໍ່ໄຫວນີ້. ດຽວເຮົາຊິບອກວິທີເກັບງ່າຍໆ ຄືຊີ້ນີ້ ເຮົາເບິ່ງນີ້ ໝາກແດງຫຼາຍນີ້ ບີບໃສ່ໂລດ ມັນຈັ່ງໄວ ມັນຈັ່ງໄວຫັ້ນນາ. ໂຕນີ້ສຸກຫຼາຍດີຂະໜາດ ສຸກຫຼາຍ. ດຽວເຮົາເຕັມ ດຽວນີ້ເຮົາຊິໄປຖອກແລ້ວ ພັກທ່ຽງກິນເຂົ້າກ່ອນເນາະ. ກະຊິເຕັມແລ້ວ. ອຸ້ຍ. ມາຮອດຕອນນີ້ກະຄືຊິເປັນຕົ້ນສຸດທ້າຍແລ້ວ ຄືຊິເຕັມແລ້ວແຫຼະ. ເມື່ອຍຫິວເຂົ້າແລ້ວ ເຕັມຍອດນີ້ກະຊິໄປຫາກິນເຂົ້າແລ້ວ. ເກັບ ເກັບ ນິດດຽວ. ອາດຊິພໍ. ເອົ້າ ຈັ່ງໃດກະຂໍຂອບໃຈເດີ ໃຜທີ່ເຂົ້າມາຮັບຊົມຄລິບນີ້ ກະຝາກກົດໄລ້ກົດແຊໃຫ້ແດ່. ດຽວເຮົາຊິປິດຄລິບໄວ້ພຽງເທົ່ານີ້ເນາະ. ພົບກັນໃໝ່ໃນຄລິບໜ້າເດີ. ບາຍບາຍ.